ຮອດຈຸດໝາຍປາຍທາງແລ້ວເນາະ. ອັນນີ້ແມ່ນວັດໜອງສອງຫ້ອງເນາະ ຂອບເຂດວັດໜອງສອງຫ້ອງ. ບາດ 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 ບາດ. ບ້ານໃດ? ບ້ານເລົ່າ ບ້ານເລົ່າ ບ້ານເລົ່າ. ພະສົງຈັກອົງ? ສອງ ສອງ. ຈົວບໍ່ມີບໍ່? ຈົວມີ. ສາມກັບຈົວ. ບໍ່ ບໍ່ ສອງ ສອງກັບຈົວຫັ້ນແຫຼະ. ສອງກັບຈົວ. ສອງສາມຈົວ. ວ່າໃຈກໍມາຕິ? ບໍ່ ບໍ່ໄດ້ມາ. ວ່າໃຈບໍ່ໄດ້ມາ. ມີແຕ່ສອງກັບຈົວ. ເຂດວັດໜອງສອງຫ້ອງ ວັດສັກສິດນະ ສັກສິດ. ອັນນີ້ເຮົາຈະໄປເບິ່ງ ໄປເບິ່ງສິ່ງສັກສິດຂອງໜອງສອງຫ້ອງ ກໍຄືອັນທີ່ບ່ອນສັກກາລະບູຊານີ້. ເນາະ ອັນນີ້ຂອງຫຼັກເມືອງ ອັນນີ້ໜອງສອງຫ້ອງ ທີ່ພະແກ້ວຜະລິດໝອກທີ່ເພິ່ນບໍ່ໄປ ແຕ່ສະໄໝກ່ອນພຸ້ນແຫຼະ ເພິ່ນຫ້າມພະແກ້ວໄປ ພະແກ້ວກະໂດດລົງກາຍເປັນໜອງ ເອົາຂຶ້ນແພ ແລ້ວກະໂດດລົງອີກເບື້ອງຊ້າຍ ແລະເບື້ອງຂວາ ມີໜອງ ເກີດເປັນໜອງສອງໜອງເນາະ. ເພິ່ນຈັ່ງໃສ່ຊື່ວ່າໜອງສອງຫ້ອງ. ພາຍຫຼັງທີ່ພະບໍ່ຂຶ້ນແລ້ວ ເພິ່ນກະທຳນາຍທາຍທັກວ່າຕ້ອງເອົາພານທຶງພານເທືອງໄປນຳພະແກ້ວຜະລິດໝອກຈຶ່ງຈະໄປເນາະ. ສະໄໝກ່ອນນີ້ແມ່ນແຕ່ສະໄໝສັກດິນາກ່ອນພຸ້ນແຫຼະ ທີ່ເຂົາມາຮຸກຮານລາວເນາະ ເພິ່ນໄດ້ມາກວດເອົາພະສັກສິດນີ້ໄປ ພານທຶງພານເທືອງ ຈຶ່ງວ່າໄດ້ເຊີນເອົາພານທຶງພານເທືອງໄປເປັນບ່ອນ ເປັນຜູ້ຮັກສາຂອງພະແກ້ວຫັ້ນໄປນຳເນາະ. ອັນນີ້ເຮົາມາເບິ່ງພານທຶງພານເທືອງ ນີ້ຄືພານທຶງເນາະ ພານທຶງພານເທືອງ ຜູ້ຮັກສາວັດ ແລ້ວກໍຮັກສາພະແກ້ວຜະລິດໝອກເນາະ. ພະແກ້ວດັ່ງກ່າວ ແລ້ວກະເນາະ ອັນນີ້ພານເທືອງ ສອງອ້າຍນ້ອງ ທີ່ເປັນຜູ້ປົກປັກຮັກສາເບິ່ງແຍງພະແກ້ວໃນສະໄໝກ່ອນພຸ້ນແຫຼະເນາະ ຈັ່ງວ່າມີປະຫວັດເນາະ ມີປະຫວັດວ່າເນາະ. ສ່ຳນີ້ກ່ອນເນາະພີ່ນ້ອງເນາະ.